ບາຍດີພີ່ນ້ອງ, ມື້ນີ້ມາເລາະຕະຫຼາດນາກຸຈານ ເມືອງອາດສະພອນ.ໂອ້ ຈັກຢູ່ເຮືອນ. ກະແດະ ມີກົບ ນົກເຫຼີງ ອັນນີ້ນະ ໂຕລີ. ມາລະ 90 ພັນ. ດັກແດ້ ດັກແດ້ກັບປາໝຶກ. ແມ່ງເລີຍຊອບຫວານ ພີ່ເລີນນີ້ນະ ພີ່ເລີນນີ້ນະ. ໂລເທົ່າໃດເຂົາຂາຍດຽວນີ້? ຂາຍເປັນໂຕ ໂຕ ໂຕລະ 600,000. ສອງໂລຈ້າ ເອົາແມ່. 2 ໂລ 3 ກຳ 600,000 ໂລ ແພງຢູ່ ກໍບໍ່ແພງປານໃດສຳລັບຄົນຫາ ມັນຫາຍາກ ສຳລັບຄົນຊື້ກໍແພງຢູ່ເດ້. ຊີ້ນເດ້ນະ ຊີ້ນ. ປານິນເນາະ. ເຮີ້ຍ ເລາະພີ້ກ່ອນ. ອັນນີ້ຢູ່ແຖວນອກຕະຫຼາດ ແຖວນອກຕະຫຼາດ ມັນຊິມີອີກຢູ່ໃນຕະຫຼາດ. ອັນນີ້ນະ ມັນຊິມີທຸກມື້ວັນຈັນ ວັນພະຫັດ ອາທິດລະສອງມື້. ອັນນີ້ເຂົ້າຈີ່ ໜໍ່ໄມ້ ຜັກບົ້ງ ຕິບເຂົ້າ ງາມເລີຍ ຕິບເຂົ້າເຂົາ. ໝາກເງາະນີ້ໂລ 25. ຜົນລະໄມ້ຖືກຢູ່ພີ່ນ້ອງ. ທຸລຽນນ້ອຍ ທຸລຽນນ້ອຍ. ຜູ້ສາວກໍເງິນຊິເຮນະ. ມີເຕົ້າ ເຂົາເຮັດໄປເລີຍນະ. ໜ້າຜູ້ສາວກໍງາມ. ເອົາບໍ່ ເອົາບໍ່? ໂອເຄ. ໂອ້. ຜູ້ສາວຂາຍເສື້ອ ງາມ. ໃຫ້ແມ່ແນມ ໄປ ເຮົາໄປເບິ່ງທາງເນີບາດນີ້ນະ. ອັນນີ້ທາງເນາະຕະຊື່ ອັນນີ້ສະເພາະວັນຈັນກັບວັນພະຫັດ. ທາງເນີນີ້ມີທຸກມື້. ເອົ້າ ໂທດເດີ. ຕະຫຼາດບ້ານນາກຸດຈານ ເມືອງອາດສະພອນ. ລາໄປຊິເລີຍນີ້ນະ ໄປເບິ່ງຊີນ ຊີນຊິເລີຍ. ຊີ້ນງົວຫຼືຊີ້ນແບ້? ພາໄປຫາເບິ່ງຢູ່ນອກພຸ້ນແຫຼະ. ເຮົາຂາຍຢູ່ນອກ. ໂອ້ ໂຕດີ. ມື້ໃດວັນຕະຫຼາດແຫຼະ ຢູ່ເນີແຫຼະ ມັນບໍ່ຄ່ອຍມີຄົນບາດ. ບັດມື້ອັນວັນທຳມະດາແຫຼະ ຢູ່ເນີແຫຼະມີຄົນຫຼາຍ. ນີ້ ກາເຟໂອວັນຕິນ ເຮົາຊື້ແລ້ວມື້ວານນີ້ ກາເຟບໍ່ເອົາ. ກິນ ບໍ່ເອົາ. ໄປຊິເລີຍລະນີ້ ໄປແທ້ເດີ. ຜູ້ສາວຂາຍເສື້ອກໍງາມຂະໜາດ. ໂລເທົ່າໃດວະ? ໂລ 80. ຊີ້ນງົວເນາະ. ມີອັນເຄື່ອງໃນຢູ່ບໍ່? ແມ່ນມີເປັນຕັບເປັນຫຍັງ? ເອີ ບໍ່ມີ. ເອົາບໍ່? ບໍ່ເອົາ. ມີເອົາບໍ່? ບໍ່ມີແລ້ວໄດ໋. ໄປຫາຊື້ຈານອື່ນມາກິນປະ. ມາ ໄປຫາຊື້ຈານອື່ນມາກິນຫັ້ນແຫຼະຈ້ະ. ຊີ້ນມັນກໍງາມນະ ຜູ້ເຖົ້າ ຜູ້ເຖົ້າກໍຢ້ານມັນແຮນບໍ່ໄດ້. ກິໂລລະ ໂອ້ ໂຕເທົ່າເລີດເນາະ. ໂອ້ຍ ເທົ່າເລີດເນາະ ໄປນີ້ ໄປ ໄປ. ໄມ້ເທົ່າເລີດນີ້ນະ? ໄມ້ລະ 5,000. ໄມ້ລະ 5,000 ຮູ້ເຈີບໍ່? ແມ່ນ. ເມືອບໍ່ທັນ. ເອົາຈັກໄມ້ນະ? ເອົາ 10 ໄມ້. ສອງ ສີ່ ຫ້າຄົນ. ເປັນເທົ່າໃດ 25 ເນາະ. ອັນນີ້ໄປເລີຍນີ້ ເອັນມັນບໍ່? ອໍ ລີ້ນມັນ. ອໍ ປາ. ໂອ້ ເທົ່າໃດດີເນາະ ໃຫຍ່ ໃຫຍ່ດີ. ໝົກພີ້ເລີຍນີ້ນະ ປານິນ. ອັນເຈົ້າດຽວກັນບໍ່ນີ້ນະ? ເປັນເທົ່າໃດ? ອັນນີ້ 25. ນີ້ເທົ່າໃດນະ? 10 ພັນ 35 35 ພັນເທົ່າໃດ? ໂຕເທົ່າໃດເດ? ໂຕລະແສນ ກໍພໍກິນຢູ່ເດ. ເທົ່າໃດ? 75 ແມ່ນບໍ່? ຫຼາຍນະ. ເອົາ 35. ອໍ ເຈົ້າໄປຊື້ຊີ້ນລົດໄປ ຂ້ອຍຊິຫາແລ້ວກໍເອົາເງິນມາແດ່ເຮີ້ຍ ມັນບໍ່ພໍໄດ້ແນວກິນຊ່ຳນີ້ ຫາຊື້ແນວກິນເມືອໄຖໄຮ່ໄຖນາກ່ອນຈານໜຶ່ງ.